ບາຍດີທ່ານຜູ້ຊົມ Talk Time ຊ່ວງ Talk Time News ເຊິ່ງໃນ EP ນີ້ແມັກກໍຈະຍິ້ມໆເປັນພິເສດແດ່ເນາະ ເນື່ອງຈາກວ່າ ແລະທ່ານຜູ້ຊົມ ເປັນຂ່າວດີທີ່ສຸດຕັ້ງແຕ່ເກີດເຫດການຄົນລາວທັງເຈັດຊີວິດຕິດຢູ່ໃນຖ້ຳ ລວມເປັນເວລາ 8 ວັນ 8 ຄືນ ແລະລ່າສຸດທ່ານຜູ້ຊົມ ດ່ວນທີ່ສຸດ ເຊິ່ງທຸກຄົນທຸກເພຈ ບໍ່ວ່າຈະເປັນທາງເພຈຄຸນມານັດເນາະ ແລ້ວກໍຄຸນປອດ ລວມເຖິງຄຸນເກັ່ງກາດ ເຊິ່ງເປັນອາສາສະໝັກຈາກປະເທດໄທທັງສາມທ່ານເນາະ ທີ່ວ່າໄດ້ໂພສລົງເພຈເຟສບຸກວ່າພົບແລ້ວທ່ານຜູ້ຊົມ ກໍຄືພົບແລ້ວຫ້າຊີວິດຈາກເຈັດຊີວິດເນາະ ກໍຄືທັງຫ້າຊີວິດພົບຢູ່ໃນສະພາບທີ່ວ່າສະບາຍດີ ແລ້ວກໍຍັງຕ້ອງຄົ້ນຫາອີກທັງສອງຊີວິດທ່ານຜູ້ຊົມ ເຊິ່ງກໍຄາດວ່າ ຖ້າຫາກວ່າຫ້າຊີວິດນີ້ພົບໃນສະພາບທີ່ວ່າສະບາຍດີເນາະ ອີກສອງຊີວິດກໍຕ້ອງສະບາຍດີເຊັ່ນດຽວກັນທ່ານຜູ້ຊົມ. ນີ້ຄືຄວາມຄາດຫວັງຂອງແມັກ ຄົນລາວທັງປະເທດ ລວມເຖິງຄົນໄທທັງປະເທດທ່ານຜູ້ຊົມ ກໍຕ້ອງເອົາໃຈຊ່ວຍຕໍ່ໄປເນາະ ສຳລັບອີກສອງຊີວິດທີ່ເຫຼືອໃນການຄົ້ນຫາທ່ານຜູ້ຊົມ. ຕອນນັ້ນຄິດວ່າ ເຮີ້ຍ ພວກເຮົາທຳໄດ້ໄງວະ? All worth it, man. Thank you, man. ໂອ້ ສຸດຍອດມາກ. ໄມ່ຄິດວ່າພວກເຮົາຈະທຳໄດ້ປະ? ຂອງແທ້ຄັບ. What a relief. จำได้ไหม? Very good, very good. Not for nothing. พูดอะไรไม่ออกเลย Many problem, many problem, but Oh, betul. Punya. Ketemu. ไม่ชัด มีคนร้องไห้ด้วย ร้องทุกคน ร้องทุกคนใช่ไหม นี่อยากจะมือ เต้นกันเลยฮะ นี่พ่อนะ พ่อเราเหรอ ใช่ ใช่ โอ้ แน่นอน สุดยอด ໂອ້ຍ ເໝືອນມັນເມືອມາເລີຍນະ นี่คือพ่อ ໂອ້ พ่อเรา ยินดีด้วย ดีใจด้วย ไอ้หนุ่ม ดีใจด้วย ขอบคุณครับพี่ ขอบคุณครับ Okay, so next file I take them one by one. Oh, this is he. เจอแล้ว เจอแล้ว 16 นาฬิกา 30 นาที พบเป้าหมายแล้วนะครับ ตอนนี้พบแล้วนะครับ พบแล้ว เดี๋ยวทั้งห้าท่านนะครับ อีกสองท่านยังต้องตามหาต่ออีກนะครับ พบแล้วครับ เดี๋ยวอัปเดตอีกที ແລະນີ້ແຫຼະເນາະ ກໍຄືຫ້າຊີວິດທີ່ໄດ້ແຈ້ງຂ່າວດີສົດຮ້ອນໆ ແມັກປັດຟີດຢູ່ບໍ່ເຊົາເນາະ ກໍຄືນັ່ງໜ້າຄອມນີ້ແຫຼະ ພະຍາຍາມຈະຈ້ອງວ່າຈະມີຂ່າວດີອອກມາຕອນໃດ ແລະລ່າສຸດກໍມີແລ້ວ ກໍຄືພົບແລ້ວທ່ານຜູ້ຊົມ ຫ້າຈາກເຈັດຊີວິດເນາະ ກໍຄືສະບາຍດີທ່ານຜູ້ຊົມ. ນີ້ບໍ່ວ່າຈະເປັນທາງຄຸນປອດເນາະ ກໍໄດ້ໂພສສັ້ນໆວ່າພົບແລ້ວຫ້າລາຍ ແລ້ວກໍທາງຄຸນເກັ່ງກາດກໍໄດ້ໂພສວ່າ ຂ່າວດີ ພົບແລ້ວຫ້າຄົນ ສະບາຍດີ ຄົ້ນຫາຕໍ່ອີກທັງສອງລາຍ. ນີ້ເວລາທີ່ພົບກໍຄືປະມານ 16 ໂມງ 30 ນາທີ ກໍຄືສົດໆຮ້ອນໆທ່ານຜູ້ຊົມ ກໍຄືພໍແຕ່ວ່າພົບປຶບ ທັງສາມເພຈນີ້ກໍໄດ້ໂພສປັບ ແມັກກໍໄດ້ລາຍງານປຶບທ່ານຜູ້ຊົມ. ແລ້ວກໍນັ້ນແຫຼະເນາະ ກໍຄົງຈະບໍ່ມີຫຍັງສຳລັບ EP ນີ້ ນອກຈາກຄຳວ່າລາຍງານພົບຫ້າຊີວິດທ່ານຜູ້ຊົມ ເນື່ອງຈາກວ່າທີ່ຜ່ານໆມາເນາະ ແມັກກໍໄດ້ເກາະຕິດ ແລ້ວກໍລາຍງານຢ່າງໃກ້ຊິດທຸກຄວາມຄືບໜ້າ ທຸກໆເລື່ອງ ບໍ່ວ່າຈະເປັນເລື່ອງໜຶ່ງ ເລື່ອງສອງ ກໍຄືແມັກຫຍິບມາລາຍງານໝົດເນາະ ຕັ້ງແຕ່ອີກປະມານ 30 ເມດຈະເຖິງ ແລ້ວກໍອີກບໍ່ເຖິງ 20 ເມດແມ່ນບໍ່ ແລ້ວກໍອີກປະມານ 11 ເມດ ລວມເຖິງລ່າສຸດທີ່ແມັກໄດ້ລາຍງານໄປວ່າ ເຖິງຈຸດສຸດທ້າຍແລ້ວທ່ານຜູ້ຊົມ ກໍຄື EP ລ່າສຸດ ແລະ ຕອນນີ້ກໍຄືຂ່າວດີທີ່ສຸດ ຕັ້ງແຕ່ເກີດເລື່ອງມາ 8 ວັນ 8 ຄືນ ກໍຄືຫ້າຊີວິດພົບແລ້ວຈາກເຈັດຊີວິດ, ອີກສອງຊີວິດກໍຕ້ອງເອົາໃຈຊ່ວຍທ່ານຜູ້ຊົມ. ພາລະກິດຍັງບໍ່ຈົບ, ແຕ່ວ່າມີຂ່າວດີມາໃຫ້ຊື່ນໃຈແລ້ວ ກໍຄືຫ້າຊີວິດປອດໄພສະບາຍດີ, ຍັງເຫຼືອອີກສອງຊີວິດເນາະທ່ານຜູ້ຊົມ. ແລະນີ້ກໍຄືລາຍງານເຫດການລ່າສຸດ, ກໍຍັງບໍ່ມີຂໍ້ມູນຫຍັງຫຼາຍເນາະ ນອກຈາກຄຳວ່າພົບແລ້ວຫ້າຊີວິດໃນສະພາບທີ່ວ່າສະບາຍດີທ່ານຜູ້ຊົມ. ແລະ ຈັ່ງໃດກໍໄດ້ເຂົ້າມາເນາະ, ເຮົາມາພູດຄຸຍກັນກ່ຽວກັບເລື່ອງຂອງຄວາມຮ່ວມມືເນາະ, ກໍເປັນອີກໜຶ່ງເລື່ອງທີ່ແມັກນັ້ນຢາກຈະຍົກຂຶ້ນມາເພື່ອພູດຄຸຍກັນ. ແນ່ນອນເນາະວ່າກູ້ໄພຈາກໄທເດີນທາງເຂົ້າມາຊ່ວຍ ສປປ ລາວ ອັນນີ້ກໍຄືເປັນເລື່ອງທີ່ບຸນຄຸນນີ້ທົດແທນແທບຈະບໍ່ໝົດເນາະ, ຄືເປັນເລື່ອງທີ່ຂອບຄຸນ ປຽບສະເໝືອນຮີໂຣຂອງປະເທດລາວ ແລ້ວກໍຄົນລາວທັງປະເທດກໍຂອບຄຸນຈາກໃຈຈິງ. ແລ້ວກໍອີກເລື່ອງໜຶ່ງກໍຄືເມື່ອຄົນໄທເຂົ້າມາຊ່ວຍເນາະ, ທາງລາວກໍຕອບສະໜອງຢ່າງເຕັມທີ່ທ່ານຜູ້ຊົມ. ນີ້ກໍຄືເລື່ອງນີ້ທ່ານຜູ້ຊົມ, ທາງເພຈຄຸນມານັດເນາະ ໄດ້ໂພສວ່າຕ້ອງການເຈວ ກໍຄືເປັນເຈວພະລັງງານຂອງໂຣໂຢດີເນາະ. ເຈວນີ້ແມັກຮູ້ດີ ເພາະວ່າແມັກເປັນຄົນອອກກຳລັງກາຍ ແລະແມັກກໍມັກຈະເຕີມເປັນປະຈຳເນາະ, ກິນເຂົ້າໄປເຮັດໃຫ້ຊ່ວຍເລື່ອງຂອງພະລັງງານ. ໄດ້ໂພສວ່າຕ້ອງການເຈວທ່ານຜູ້ຊົມ. ຫຼັງຈາກທີ່ໂພສລົງໄປແປັບດຽວທ່ານຜູ້ຊົມ, ທ່ານຜູ້ຊົມເຊື່ອບໍ່ວ່າບໍ່ຮອດຊົ່ວໂມງ, ນັ້ນແຫຼະ ບໍ່ຮອດ 1 ຊົ່ວໂມງ ຫໍມາແລ້ວທ່ານຜູ້ຊົມ. ຫໍກໍແນ່ນອນເນາະ ໜ້າຈະມາຈາກທາງການລາວຢ່າງແນ່ນອນ. ສຳລັບເລື່ອງຂອງຫໍ ກໍຄືນຳເອົາເຈວທີ່ອັນເພຈຄຸນມານັດໂພສລົງວ່າຕ້ອງການເຈວເນາະ ຂຶ້ນຫໍມາສົ່ງທີ່ໜ້າງານທ່ານຜູ້ຊົມ. ນີ້ແຫຼະກໍຄືລວມເຖິງເລື່ອງຂອງອິນເຕີເນັດບໍ່ ທີ່ຜ່ານມາກໍຄືພາລະກິດນີ້ຕ້ອງການອິນເຕີເນັດ, ທາງການກໍສັ່ງໃຫ້ໂທລະຄົມຂອງລາວດຶງເນັດຂຶ້ນມາ. ນັ້ນແຫຼະ ແລ້ວກໍຫຼາຍໆເລື່ອງເນາະ, ບໍ່ວ່າຈະເປັນທາງທີມງານແມ່ຄົວ, ທີມງານຂົນຂອງຕ່າງໆເນາະ. ນີ້ຄືການລວມແຮງລວມໃຈກັນ, ຄວາມສາມັກຄີກັນລະຫວ່າງສອງພີ່ນ້ອງລາວໄທ, ເຊິ່ງກໍເວົ້າໄດ້ເຕັມສົດເຕັມປາກເນາະ ກັບການຮ່ວມມືກັນ, ການສາມັກຄີກັນ. ນີ້ຄືການຮ່ວມມືແບບພີ່ນ້ອງອີ່ຫຼີເນາະ ສຳລັບລາວແລ້ວກໍໄທທ່ານຜູ້ຊົມ. ອ້າວ ກໍປະມານນີ້ເນາະ ເພາະວ່າບໍ່ໄດ້ມີຂໍ້ມູນຫຍັງເພີ່ມເຕີມ ນອກຈາກຄຳວ່າຂ່າວດີເນາະ, ພົບແລ້ວຫ້າຊີວິດໃນສະພາບທີ່ວ່າສະບາຍດີ. ເປັນຂໍ້ຄວາມທີ່ສັ້ນໆ ສັ້ນໆ ແຕ່ວ່າຊົງພະລັງທີ່ສຸດເລີຍ ຕັ້ງແຕ່ເກີດເຫດມາທ່ານຜູ້ຊົມ. ເປັນຂໍ້ຄວາມສັ້ນໆທີ່ທຸກຄົນເນາະ ທັງລາວແລ້ວກໍໄທ ລວມເຖິງທົ່ວໂລກທີ່ວ່າຕິດຕາມຂ່າວຢູ່ ຕ້ອງການຈະໄດ້ຟັງໄດ້ຍິນ ກໍຄືຄຳສັ້ນໆແບບນີ້ແຫຼະທ່ານຜູ້ຊົມ. ພົບແລ້ວຫ້າຊີວິດໃນສະພາບສະບາຍດີ ແລ້ວກໍອີກຄຳສັ້ນໆທີ່ຕ້ອງການໄດ້ຍິນ ແລ້ວກໍລຸ້ນໄປ ກໍຄືສອງຊີວິດພົບອີກແລ້ວ ແລ້ວກໍໃນສະພາບທີ່ວ່າສະບາຍດີນະທ່ານຜູ້ຊົມ. ກໍຄືຕ້ອງເອົາໃຈຊ່ວຍໃນການຕາມຫາຕໍ່ໄປອີກທັງສອງຊີວິດທ່ານຜູ້ຊົມ. ແລະ EP ນີ້ກໍປະມານນີ້ກໍແລ້ວກັນເນາະ, ກໍຕ້ອງຕິດຕາມຄວາມຄືບໜ້າ ແລ້ວກໍຖ້າຫາກວ່າພົບອີກທັງສອງຊີວິດ ແມັກກໍຈະມາລາຍງານໃຫ້ກັບທ່ານຜູ້ຊົມ. ຂໍຂອບໃຈ.